ເອົາທຳມະຊາດຍາມເຊົ້າ. ມື້ນີ້ລົມແຮງ ໜາວຢູ່ ແຕ່ມີແສງແດດອອກມາແຫຼະ ກໍພໍອົບອຸ່ນແດ່ເລັກນ້ອຍ ພໍດີງາມ. ເອົາມາທຳມະຊາດ ການລ້ຽງງົວລ້ຽງຄວາຍ. ຫ້ວຍນ້ຳ ໜອງນ້ຳຫ້ວຍ ໃຫ້ພີ່ນ້ອງເບິ່ງ ຄວາມອຸດົມສົມບູນຂອງທຳມະຊາດ. ບ້ານເຮົາຍັງມີໃຫ້ເບິ່ງຫຼາຍຢູ່ເນາະ. ພໍໄດ້ເບິ່ງໄດ້ແຍງຢູ່ໃດ໋. ຄວາມສຸກຂອງໃຜຂອງມັນ ມັນບໍ່ຄືກັນ ພີ່ນ້ອງເອີຍ. ຄວາມສຸກຂອງຄົນແກ່ ພໍໄດ້ລ້ຽງໄດ້ເກືອ ໄດ້ເບິ່ງໄດ້ແຍງຂອງທີ່ເຮົາລ້ຽງມາ ກໍດີໃຈແລ້ວ. ແນວນີ້ແຫຼະ ໜ້າທີ່ຂອງເຮົາ ວຽກຂອງເຮົາ ຕື່ນເຊົ້າມາກໍເຮັດໄປທຳໄປ ບໍ່ໄດ້ຊີຣຽສຫຍັງເນາະ. ສົ່ງພາບສົ່ງຮູບໃຫ້ເອື້ອຍພີ່ນ້ອງເພື່ອນໆເບິ່ງນຳກັນ ແຕ່ລະວັນ ແຕ່ລະວັນ ມີງານຫຍັງແດ່ ມີອັນຫຍັງແດ່. ພໍຈັ່ງບໍ່ເຫັນ.